ມາທີ່ເຂົ້າເມືອງນານ ອາສາຂະບວນການແຂ່ງຂັນກິລາບານເຕະລະຫວ່າງການນຳເມືອງນານ ແລະ ການນຳຂອງເມືອງໄຊຍະບູລີ. ພິທີການແຂ່ງຂັນບານເຕະດັ່ງກ່າວໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 9 ສິງຫາ 2024 ຜ່ານມານີ້ ຢູ່ທີ່ເດີ່ນບານເຕະຈິດຕະພອນ ໂດຍການເຂົ້າຮ່ວມຂອງທ່ານ ຄຳເກັ່ງ ຈັນທະວິສຸກ ເຈົ້າເມືອງເມືອງນານ ແລະ ທ່ານ ເສນ ພັນລັກ ເຈົ້າເມືອງເມືອງໄຊຍະບູລີ ພ້ອມດ້ວຍນັກກິລາບານເຕະເດດຊາຍທັງສອງເມືອງສອງແຂວງເຂົ້າຮ່ວມ. ຈຸດປະສົງຂອງການຈັດຕັ້ງປະຕິບັດກິດຈະກຳໃນຄັ້ງນີ້ ກໍເພື່ອເປັນການຄຳນັບຄຳຕ້ອນວັນສຳຄັນຕ່າງໆຂອງພັກຂອງຊາດ ເວົ້າລວມ ເວົ້າສະເພາະກໍຄືເປັນການສ້າງຂະບວນການຄຳນັບຄຳຕ້ອນກອງປະຊຸມໃຫຍ່ອົງຄະນະພັກຂອງທັງສອງເມືອງ ທີ່ຈະໄດ້ໄຂຂຶ້ນໃນມໍ່ໆນີ້ ໃຫ້ເປັນຂະບວນການຟຶກຟື້ນ ແລະ ທັງເປັນການແລກປ່ຽນບົດຮຽນ ຜູກແໜ້ນຄວາມສາມັກຄີເຊິ່ງກັນແລະກັນຂອງທັງສອງເມືອງສອງແຂວງ ທັງເປັນການເສີມສ້າງຮັດແໜ້ນຄວາມສາມັກຄີລະຫວ່າງພະນັກງານອົງການຈັດຕັ້ງ ແລະ ບັນດານັກທຸລະກິດພາຍໃນເມືອງໃຫ້ມີຄວາມແໜ້ນແຟ້ນ. ເຊິ່ງການແຂ່ງຂັນກິລາບານເຕະໃນຄັ້ງນີ້ ທີມການນຳຂອງເມືອງນານທຳການແຂ່ງຂັນກັບທີມການນຳຂອງເມືອງໄຊຍະບູລີ. ສຳລັບບັນຍາກາດຂອງການແຂ່ງຂັນ ເຫັນວ່າທັງສອງທີມແມ່ນໄດ້ຮ່ວມກັນຫຼິ້ນດ້ວຍມິດຕະພາບ ເຊິ່ງໃນເຄິ່ງເວລາທຳອິດ ທີມການນຳຂອງເມືອງນານສາມາດຍິງປະຕູໄປກ່ອນ 2 ປະຕູຕໍ່ 0. ຈາກນັ້ນ ນາທີຕໍ່ມາ ທີມການນຳຂອງເມືອງໄຊຍະບູລີກໍໄດ້ປັບເກມການຫຼິ້ນ ແລະ ສາມາດຍິງປະຕູຕີສະເໝີທີມການນຳຂອງເມືອງນານໄປໄດ້ 2 ປະຕູຕໍ່ 2. ໃນເຄິ່ງເວລາທຳອິດ ສະເໝີກັນຢູ່ທີ່ 2 ປະຕູຕໍ່ 2 ແລະ ມາໃນເຄິ່ງເວລາທີສອງ ທັງສອງທີມກໍແມ່ນໄດ້ພ້ອມກັນສຸມໃສ່ການຫຼິ້ນເພື່ອຈະຍິງປະຕູເພີ່ມໃຫ້ກັບທີມຂອງຕົນ. ເຊິ່ງໝົດເຄິ່ງເວລາທີສອງ ຜົນປາກົດວ່າທີມການນຳຂອງເມືອງນານເປັນຝ່າຍຫຼິ້ນໄດ້ດີກວ່າ ຈຶ່ງສາມາດຍິງປະຕູທີມການນຳຂອງເມືອງໄຊຍະບູລີເອົາຊະນະໄປໄດ້ດ້ວຍຄະແນນ 4 ປະຕູຕໍ່ 3. ຊີວິດເປັນເດີມພັນ ສິ່ງສຳຄັນນັ້ນຄືມິດໄມຕີ. ຢາກໃຫ້ລາວມີສັກສີສູງເດັ່ນ ຢາກໃຫ້ລາວເປັນສ່ຳປ່ຽນສົມໃຈ ຈຶ່ງສູ້ດ້ວຍໃຈມານະອົດທົນ.